ໂຄງການຈຳປາເປີດກອງປະຊຸມຄະນະກຳມະການຊີ້ນຳໂຄງການຄຸ້ມຄອງປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ການສ້າງສິ່ງດຶງດູດໃຫ້ແກ່ວຽກງານທ່ອງທ່ຽວ ຢູ່ໃນເຂດມໍລະດົກໂລກວັດພູ ປະຈຳປີ 2026. ວັນທີ 6 ມີນາ 2026 ຢູ່ທີ່ຫ້ອງປະຊຸມເມືອງຈຳປາສັກ ແຂວງຈຳປາສັກ ໄດ້ເປີດກອງປະຊຸມຄະນະກຳມະການຊີ້ນຳໂຄງການຄຸ້ມຄອງປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ການສ້າງສິ່ງດຶງດູດໃຫ້ແກ່ວຽກງານທ່ອງທ່ຽວ ຢູ່ໃນເຂດມໍລະດົກໂລກວັດພູຈຳປາສັກ ປະຈຳປີ 2026 ໂດຍເປັນປະທານຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານນາງ ເຕລະວັນ ແກ້ວພີລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານ ສຸຈິດຕາ ອິນທະຈັກ ປະທານຄະນະກຳມະການປົກຄອງເມືອງຈຳປາສັກ, ມີຫົວໜ້າກົມພົວພັນສາກົນ, ກົມມໍລະດົກ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຫົວໜ້າກົມພົວພັນສາກົນ, ກະຊວງການເງິນ, ມີຄະນະຊີ້ນຳໂຄງການຈຳປາຂັ້ນແຂວງ, ເມືອງຈຳປາສັກ, ພະແນກການ ແລະ ຂະແໜງການ ຕະຫຼອດຮອດຊ່ຽວຊານໂຄງການ, ຕາງໜ້າຜູ້ໃຫ້ທຶນ ແລະ ໜ່ວຍງານໂຄງການກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ກ່າວເປີດກອງປະຊຸມໂດຍກ່າວວ່າ, ໂຄງການປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ສ້າງຄວາມດຶງດູດໃຫ້ແກ່ວຽກງານທ່ອງທ່ຽວຢູ່ແຂວງຈຳປາສັກ, ໂຄງການຈຳປາແມ່ນໂຄງການທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກປະເທດຝຣັ່ງ ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເລີ່ມຈັດຕັ້ງປະຕິບັດມາແຕ່ປີ 2020 ແລະ ໄດ້ຮັບການເສີມຂະຫຍາຍໃນປີ 2023. ໃນປັດຈຸບັນແມ່ນໄດ້ດຳເນີນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງໂຄງການຢູ່ທີ່ເມືອງຈຳປາສັກ, ແຂວງຈຳປາສັກ ແລະ ເຫັນວ່າມີຜົນສຳເລັດຫຼາຍໜ້າວຽກຂອງການຈັດຕັ້ງປະຕິບັດ. ກອງປະຊຸມຄັ້ງນີ້ ຈຸດປະສົງເພື່ອຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງແຜນດຳເນີນງານປີ 2026 ຂອງໂຄງການຈຳປາ ແລະ ການຂະຫຍາຍຫໍພິພິທະພັນວັດພູ, ຮັບຟັງການລາຍງານຄວາມຄືບໜ້າຂອງ FPO ກ່ຽວກັບໂຄງການຈຳປາ 2025 ແລະ ແຜນປະຕິບັດງານສຳລັບປີ 2026. ໃນກອງປະຊຸມຄັ້ງນີ້ຍັງໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມກອງປະຊຸມໄດ້ມີການສົນທະນາກັນຢ່າງສ້າງສັນກ່ຽວກັບການຈັດຕັ້ງປະຕິບັດໂຄງການ. ພ້ອມນີ້ໃນກອງປະຊຸມ, ທ່ານ ອຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ຫົວໜ້າໂຄງການຈຳປາ ໄດ້ນຳສະເໜີບົດລາຍງານຄວາມຄືບໜ້າຂອງໂຄງການຈຳປາ 2025 ແລະ ແຜນປະຕິບັດງານປີ 2026 ແລະ ທ່ານນາງ ພອນສະໄໝ ສຸວັນວາສີ ຜູ້ອຳນວຍການບໍລິສັດ APA ລາຍງານຄວາມຄືບໜ້າກ່ຽວກັບໂຄງການບູລະນະ ແລະ ຂະຫຍາຍຫໍພິພິທະພັນວັດພູຈຳປາສັກ. ມີການລາຍງານ ແລະ ປະກອບຄຳເຫັນຈາກພາກສ່ວນຕ່າງໆຕື່ມອີກ. ສ່ວນຕອນບ່າຍ, ຄະນະຜູ້ເຂົ້າຮ່ວມກອງປະຊຸມຍັງໄດ້ລົງພື້ນທີ່ຕິດຕາມເບິ່ງໂຄງການກໍ່ສ້າງສວນສາທາລະນະໃຈກາງເມືອງຈຳປາສັກ ແລະ ສະໜາມກິລາດອກປີກໄກ່ ວັດເມືອງກາງ, ໂຄງການທ່ອງທ່ຽວທີ່ໄດ້ຮັບການສະໜັບສະໜູນ, ສະຖານທີ່ກໍ່ສ້າງໂຄງການທີ່ວັດພູຈຳປາສັກ, ຫໍພິພິທະພັນວັດພູຈຳປາສັກ, ວັດເມືອງກາງ ແລະ ບ່ອນອື່ນໆຕື່ມອີກ.